ສະບາຍດີທຸກໆຄົນ, ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກຕົ້ນຕຳແຍແມວພີ່ນ້ອງ. ນີ້ເດ້ ເກີດນຳຮົ້ວນຳສວນເຮົານີ້ເດີພີ່ນ້ອງເດີ, ເກີດນຳຮົ້ວນຳສວນ ແຄມເຮືອນແຄມຊານເຮົານີ້ແຫຼະ ບໍ່ອຶດດອກພີ່ນ້ອງເອີຍ. ແຕ່ລະທ້ອງຖິ່ນມີບໍ່ນີ້ເດ້, ຍາມມັນກຳລັງເປັນດອກເປັນໝາກນີ້ເດ້. ຖ້າຜູ້ໃດສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດເປັນຫືດ ເປັນຫອບຫືດ ເປັນຂີ້ຂະຍືຕັນຄໍ ຫືດຫາດຫືດຫາດ ຫາຍໃຈບໍ່ຢາກອອກ ຫາຍໃຈຜືດເດີພີ່ນ້ອງເດີ, ເປັນຫອບເປັນຫືດເດີ. ນີ້ເອົາຕຳແຍແມວນະມາຕົ້ມກິນ, ເອົາຕົ້ນໜຶ່ງໃສ່ນ້ຳລິດໜຶ່ງ, ຫຼົກເອົາທັງຮາກທັງໃບມັນນີ້ແຫຼະພີ່ນ້ອງເອີຍ, ທັງໝາກທັງໃບນີ້ແຫຼະ ມາຕົ້ມກິນໂລດເດີພີ່ນ້ອງເດີ. ຊິດີຊິເຊົາດອກພີ່ນ້ອງເອີຍ, ຕຳແຍແມວນີ້ ນີ້ ນີ້ເປັນດອກຊີ້ ໃບກໍກ້ຽງໆໄດ໋ພີ່ນ້ອງເອີຍ. ເບິ່ງຄືຊິໃບເປັນຄົນ ບໍ່ແມ່ນເດີ ບໍ່ໄດ້ເປັນຄົນໄດ໋. ຜູ້ຂ້າມາແນະນຳມາແບ່ງປັນ ເອົາບຸນເອົາຄຸນ ເປັນວິທະຍາທານເດີພີ່ນ້ອງເດີ. ເອົາໄປຕົ້ມໄປກິນໄປໃຊ້ ຜູ້ໃດເປັນພະຍາດດັ່ງກ່າວ ຄືຜູ້ຂ້າເວົ້າມາ ເອົາມາກິນໂລດພີ່ນ້ອງເອີຍເດີ. ກິນແລ້ວກໍຊິດີຊິເຊົາດອກພີ່ນ້ອງເອີຍ. ເກີດນຳຮົ້ວນຳສວນເດ້ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.